ກະສະບາຍດີຕອນເຊົ້າເນາະທຸກຄົນເນາະ. ຄລິບນີ້ເຮົາກໍຈະມາແນະນຳວິທີການສະໝັກເນັດຫຼັກເກົ້າ ຕາມຄຳຂໍຂອງທາງຄອມເມັນເນາະ ໃນຢູທູບຂອງເຮົາເນາະ ວ່າຂໍວິທີການສະໝັກເນັດຫຼັກເກົ້າແດ່ເນາະທຸກຄົນເນາະ. ອັນນີ້ເຮົາຊິມາແນະນຳວິທີການສະໝັກເນັດຫຼັກເກົ້າຜ່ານຢູມັນນີເນາະທຸກຄົນເນາະ. ສຳລັບໃຜໆກໍໜ້າຊິມີແຫຼະເນາະ ບັນຊີຢູມັນນີເນາະ, ແຕ່ຖ້າຍັງບໍ່ມີກໍຂໍເລື່ອນໄປຄລິບໃໝ່ກ່ອນເນາະທຸກຄົນເນາະ ເພາະວ່າເຮົາຊິມາແນະນຳວິທີການສະໝັກເນັດຜ່ານຢູມັນນີຂອງຫຼັກເກົ້າເນາະທຸກຄົນເນາະ. ກ່ອນອື່ນໝົດເນາະທຸກຄົນເນາະ ໃຫ້ທຸກຄົນມາທີ່ຢູມັນນີເນາະທຸກຄົນເນາະ, ແອັບຢູມັນນີຂອງຕົວເອງເນາະທຸກຄົນເນາະ. ໜຶ່ງເດີ. ໂອເຄເນາະທຸກຄົນເນາະ, ມາທີ່ແອັບຢູມັນນີຂອງຕົວເອງເນາະທຸກຄົນເນາະ, ແລ້ວກໍເຂົ້າໄປໃນລະບົບຢູມັນນີເລີຍເນາະທຸກຄົນເນາະ. ກະຖ້າເຮົາຈະສະໝັກໃຫ້ຕົວເອງນີ້ ກະມາທີ່ຊື້ດາຕ້ານີ້ເນາະທຸກຄົນເນາະ. ໜ້າແລກເລີຍເນາະທຸກຄົນເນາະ ກໍຈະມີປະມານນີ້ເນາະທຸກຄົນເນາະ, ແພັກເກັດພິເສດ ໄລຍະສັ້ນ ໄລຍະຍາວ ກໍສາມາດເລືອກໄດ້ເນາະທຸກຄົນເນາະ. ນີ້ເນາະ 7 ວັນ 7 ວັນ 1 ວັນ 10 ວັນ 15 ວັນ 3 ວັນ ມີໝົດເນາະທຸກຄົນເນາະ. ແລ້ວກະໄລຍະຍາວເນາະທຸກຄົນເນາະ, ນີ້ໄລຍະຍາວນີ້ກະຊິແບບລາຍເດືອນເນາະທຸກຄົນເນາະ, 30 ວັນເນາະ ມີໝົດເນາະ. ລາຄາເທົ່າໃດເທົ່າໃດ ເຂົ້າມາເລືອກເລີຍເນາະທຸກຄົນເນາະ. ນີ້ເນາະ ສ່ວນຂ້ອຍເນາະທຸກຄົນເນາະ, ຂ້ອຍສ່ວນຫຼາຍຂ້ອຍຊິສະໝັກ CN95 ນະທຸກຄົນເນາະ, ລາຄາ 95,000 ເນາະ, 95,000 ນີ້ກະຢູ່ໄດ້ແລ້ວເນາະ ສຳລັບຂ້ອຍເນາະທຸກຄົນເນາະ, ເພາະວ່າເດືອນໜຶ່ງເນາະທຸກຄົນເນາະ. ນີ້ກະຊິປະມານນີ້ເນາະທຸກຄົນ, ອັນນີ້ສະໝັກໃຫ້ຕົວເອງເນາະທຸກຄົນ. ແລ້ວທີນີ້ ຖ້າເຮົາຈະສະໝັກໃຫ້ໝູ່ເດ ເຮັດແນວໃດເນາະທຸກຄົນເນາະ? ເຮົາກໍກົດອອກມາອີກໜ້າແລກຂອງເຮົາອີກນີ້ແຫຼະເນາະທຸກຄົນເນາະ, ແລ້ວກໍກົດເຂົ້າມາຕົງທີ່ຮູບຕະກ້າ ແລ້ວກໍຮູບ 5G ເນາະທຸກຄົນເນາະ, ມັນຈະມີແບບນີ້ເນາະ, ກົດເຂົ້າມາເລີຍເນາະທຸກຄົນເນາະ. ອັນນີ້ສາມາດສະໝັກໃຫ້ໝູ່ເຮົາໄດ້ເນາະທຸກຄົນເນາະ, ແລ້ວກໍເຮົາສາມາດແບບວ່າຮັບເງິນຈາກທີ່ເຮົາສະໝັກໃຫ້ໝູ່ເຮົາພ້ອມເນາະທຸກຄົນເນາະ, ກໍຄືກັນ ກໍສ່ຳກັນກັບວ່າເຮົາເອົາແພັກເກັດນີ້ແຫຼະໄປຂາຍໃຫ້ໝູ່ເຮົາເນາະທຸກຄົນເນາະ. ນີ້ເນາະ ເຮົາກໍຈະເລືອກ ຖ້າໝູ່ເຮົາຈະເອົາລາຍເດືອນ ສ່ວນຫຼາຍຊິມີແຕ່ລາຍເດືອນເນາະທຸກຄົນເນາະ, 30 ວັນ 80,000, 30 ວັນ 55,000, 30 ວັນ 100,000, 30 ວັນ 120,000 ມີໝົດເນາະທຸກຄົນເນາະ. ນີ້ເນາະ 7 ວັນກໍມີເນາະ, ນີ້ເນາະ ເລື່ອນລົງມາເລື້ອຍໆ 7 ວັນ 10,000. ໂອເຄ ມີທຸກອັນນັ້ນເລີຍເນາະທຸກຄົນເນາະ. ເຮົາກໍ ຖ້າເຮົາຈະຈ່າຍຜ່ານຢູມັນນີກໍໄດ້ ຫຼືຜ່ານເບີຂອງເຮົາກໍໄດ້ເນາະ ຫຼືຜ່ານທະນາຄານກໍໄດ້ເນາະທຸກຄົນເນາະ. ແຕ່ເຮົາຈະໄດ້ ຖ້າສົມມຸດເຮົາຂາຍ 200,000 ເນາະ ເຮົາຈະໄດ້ 38,000 ເນາະ ຄ່າຕອບແທນເນາະທຸກຄົນເນາະ. ກໍໃສ່ເບີໂທລະສັບຂອງໝູ່ເຮົາ ກໍໃສ່ປະມານຢູ່ໃນນີ້ກໍໄດ້ເນາະທຸກຄົນເນາະ. ນີ້ເນາະ ນີ້ສູນ ນີ້ເນາະ ກໍໃສ່ຢູ່ໃນນີ້ເນາະ ເບີເນາະ. ໂອເຄ ພໍໃສ່ແລ້ວເຮົາກໍກົດຊຳລະເງິນເລີຍເນາະທຸກຄົນເນາະ, ເງິນເຮົາກໍຈະຕັດໄປເນາະທຸກຄົນເນາະ. ໂອເຄທຸກຄົນ ອັນນີ້ກະວິທີການຂາຍແພັກເກັດໃຫ້ໝູ່ເນາະທຸກຄົນ ຫຼືວ່າຕື່ມໃຫ້ໝູ່ເນາະ, ແລ້ວກະເຮົາກໍຈະໄດ້ຄ່າຕອບແທນພ້ອມເນາະ. ອັນນີ້ສຳລັບຜູ້ທີ່ມີຢູມັນນີເນາະທຸກຄົນເນາະ, ແຕ່ຖ້າບໍ່ມີຢູມັນນີກະສະໝັກງ່າຍກວ່າເນາະທຸກຄົນເນາະ, ສະໝັກກະໄດ້ເນາະທຸກຄົນເນາະ. ແຕ່ຖ້າບໍ່ມີຢູມັນນີ ເຮົາຍັງຊິມີຢູ່ເນາະ ວິທີທາງລັດ ແບບທາງລັດນະທຸກຄົນເນາະ, ກົດດອກຈັນ ກົດສີ່ຫຼ່ຽມ ແລ້ວກະໂທເອົາ ແລ້ວກະສາມາດ ຮັບໄດ້ເລີຍນະ ກໍມີເນາະທຸກຄົນເນາະ. ອັນນີ້ເຮົາກໍຊິມີປະມານນີ້ເນາະ. ໂອເຄທຸກຄົນເນາະ ຈັ່ງໃດກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ຫວັງວ່າຄລິບນີ້ທຸກຄົນເບິ່ງແລ້ວຈະເຂົ້າໃຈ ແລະກະໄປເຮັດຕາມໄດ້ເນາະທຸກຄົນເນາະ. ຈັ່ງໃດກໍຕາມ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.